ເອົາ ມາເວົ້າຮອດເກມຢູຟາແຊມປຽນລີກ ຮອບແປດທີມສຸດທ້າຍ ເລັກແລກ ຣຽວມາດຣິດ ແຊ້ມ 15 ສະໄໝ ແຊ້ມເກົ່າ 15 ສະໄໝໃນລາຍການນີ້ ບຸກໄປເຈີອາເຊນອລໃນບ້ານ. ຣຽວມາດຣິດເຈີທີເດັດ ດີແຄນໄລໄປສອງເມັດ ຟຣີຄິກສຸດໂຫດ ໄອ້ຫ່ານັ້ນຍິງສຸດໂຫດ ສຸດເກົ່າ ກຸກຕົວວ່າໜຽວໆ ແລ້ວເຈີດີແຄນໄລເຂົ້າໄປ ເອົາບໍ່ຢູ່ ຊັດຟຣີຄິກໄປອັນຊ່ວງເວລາຕຶງຫຼັງ ເຄິ່ງເວລາທີສອງ ລູກແລກມາໂຫດແລ້ວ ຟຣີຄິກລູກສອງ ດີແຄນໄລຈັດການໃຫ້ ແຮງໂຫດກວ່າເກົ່າ. ຊ້ຳບໍ່ໜຳ ມາເຈີອັນກອງໜ້າຕົວໃໝ່ຂອງອາເຊນອລ ກອງໜ້າຈຳເປັນຂອງອາເຊນອລ ເບີ 23 ບໍ ຍັງວ່າລືມຊື່ ຈັດໃຫ້ອີກສາມເມັດ ແຈບນອກບ້ານ. ເອົາ ອັນນີ້ກະອາເຊນອລເກັບຄວາມໄດ້ປຽບໄວ້ໃນອັນເກມທີໜຶ່ງ ເກັບຄວາມໄດ້ປຽບໄວ້ ໄດ້ປຽບຫຼາຍຢູ່ເນາະ. ກະເກມທີສອງກໍໜ້າຈະຫຼິ້ນງ່າຍກວ່າເກົ່າ ຫຼິ້ນງ່າຍ ເພາະວ່ານຳໄປສາມລູກແລ້ວ ສາມເມັດແລ້ວ. ເອັມບັບເປ້ງຽບກິບ ເຄິ່ງເວລາທີໜຶ່ງນີ້ ຫວືຫວາໝາເຫົ່າຢູ່ ອັນຣຽວມາດຣິດບຸກ ເອັມບັບເປ້ກະໄດ້ຫຼຸດດ່ຽວເຂົ້າໄປຍິງໜຶ່ງຄັ້ງສອງຄັ້ງ ວິນີຊິອຸສກະຫຼຸດເຂົ້າໄປຍິງໜຶ່ງຄັ້ງສອງຄັ້ງ. ແຕ່ມາເຄິ່ງເວລາທີສອງ ເບິ່ງຫົວເກມແລ້ວກະ ຣຽວມາດຣິດກະທີແລກກະຄອງບານໄດ້ໜຽວແໜ້ນຢູ່ ແຕ່ວ່າບຸກທຳປະຕູບໍ່ໄດ້ ບຸກເຂົ້າໄປອັນພື້ນທີ່ສຸດທ້າຍບໍ່ໄດ້ຫັ້ນນະເນາະ. ເຈີອາເຊນອລບໍ່ໄດ້ ອາເຊນອລສວນກັບບໍ່ໄດ້ ກໍໄດ້ຍິງປະຕູຈົບສະກໍຕະຫຼອດ. ແຕ່ວ່າອັນນີ້ກະ ອັນນັກຮັບຂອງອັນຣຽວມາດຣິດນີ້ກໍຖືວ່າເກັ່ງຫຼາຍ ອັນກຸກຕົວຫັ້ນນະ ເສບຂະໜາດ. ຄັນກຸກຕົວບໍ່ຊ່ວຍເສບມື້ຄືນວານນີ້ແທ້ ຄືວ່າແຈບຮອດສາມໜ່ວຍ ສີ່ໜ່ວຍ ສີ່ຫ້າໜ່ວຍ. ກຸກຕົວກໍຖືວ່າຍອມຮັບຫຼາຍ ເກັ່ງຫຼາຍ. ແຕ່ປານໃດກໍຕາມ ຣຽວມາດຣິດຢັນອາເຊນອລບໍ່ໄດ້ ມາແຮງເຫຼືອເກີນ. ປີນີ້ເພິ່ນຫວັງຈະໄດ້ແຊ້ມແລ້ວຕິນີ້ ຫວັງເຖິງແຊ້ມພຸ້ນແຫຼະ. ລົ້ມແຊ້ມເກົ່າຣຽວມາດຣິດໄດ້ ກໍຈະຫວັງເຖິງແຊ້ມພຸ້ນລະ. ແລ້ວກໍຈະມີອີກຄູ່ໜຶ່ງ ຄູ່ອັນບາເຢິນມິວນິກ ເປີດບ້ານຮັບການມາເຢືອນຂອງອິນເຕີມິລານ. ອັນນີ້ກໍບາເຢິນມິວນິກເສຍໃຫ້ອິນເຕີ ອິນເຕີບຸກມາຖະຫຼົ່ມຄາບ້ານເລີຍ 2 ປະຕູຕໍ່ 1. ເອົາກັນສ່ຳນີ້ ຍິນດີນຳແຟນປືນທຸກໝູ່ເຫຼົ່າ ເຂົ້າຮອບແບບໃສໆ ວ່າຊັ້ນຊະ ຄັນບໍ່ມີຫຍັງຜິດພາດ.